ແລະ ສະບາຍດີເດີ ສະບາຍດີ ຊ່ວງບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ. ພໍດີຂຶ້ນມາກໍເຫັນພໍ່ຊ່າງກັບແມ່ສຸກດຶງທໍ່ນ້ຳບາດານ ພີ່ນ້ອງເອີຍເນາະ. ເພິ່ນຈະເອົາໄດລົງ ພີ່ນ້ອງເອີຍເນາະ. ພໍດີທໍ່ຫັກເບິດ ເປັນທ່ອນເປັນທ່ອນເລີຍ ພີ່ນ້ອງເອີຍເນາະ. ຈັກຊິໃຊ້ງານໄດ້ຢູ່ບໍ່ບັດນີ້ເນາະ. ກະເພິ່ນກໍກຳລັງວ່າເອົາໄດລົງ ແຕ່ວ່າບໍ່ໄດ້ຜົນ ພີ່ນ້ອງເອີຍເນາະ. ພໍດີທໍ່ຫັກ ຫັກຍ້ອນ ພີ່ນ້ອງເອີຍເນາະ. ແລ້ວກະຕອນນີ້ເພິ່ນກຳລັງລອງໄດອີກ. ສະບາຍດີເດີແມ່ສຸກເດີ. ຍັງຄືໜ້າເສົ້າໆແທ້. ສະບາຍແດ່ໃດ ບໍ່ສະບາຍບໍ່ແມ່? ເຈົ້າລອງມາດູນີ້ ເອົາທໍ່ນີ້ລອງຕໍ່ ແລ້ວກະມັນຂຶ້ນບໍ່? ໂອ້ ທໍ່ນີ້ມັນຈະແຕກໄດ້ ກ່ອນເດີ. ມັນຊິຂຶ້ນຢູ່ບໍ່? ລອງກ່ອນ ກະມັນຂຶ້ນແລ້ວກະ ມັນເປັນນ້ຳມັນນ້ອຍບໍ່ ຫຼືເປັນແນວໃດ? ກໍລອງເບິ່ງ ຖ້າວ່າມັນຂຶ້ນແລ້ວກະໂອເຄ. ມັນຂຶ້ນຮອດພຸ້ນນະ. ເບິ່ງຕົວຈິງກ່ອນ. ປາໂທ້ ເຮັດຫຍັງອັນນີ້? ດຶງຂຶ້ນ ທໍ່ຫັກລົງ. ຫັກບໍ່ນີ້? ປາໂທ້ ເນາະ ດຶງແຕ່ມື້ໃດນີ້ບໍ? ປາ ຄິດວ່າຊິໄດ້ ບໍ່ໄດ້ເຊີຍເນາະ ບາດນີ້. ງານເຂົ້າ. ມັນຊິຂຶ້ນຢູ່ບໍ່? ຕາຍແລ້ວບໍ່ຈັກ ຄືວ່າໄຟເຂົ້າ. ບໍ່ ເຈົ້າ ອັນນັ້ນກ່ອນ ດຶງທໍ່ນັ້ນອອກກ່ອນ. ນີ້ເອົາທໍ່ນີ້ອອກ. ລອງບາດນີ້. ໄຟເຂົ້າຢູ່ ຫົວຊັອດໄວ້ ຖ່າຍໄວ້ດີບໍ່? ເອົາລອງອີກ. ເນາະ ພີ່ນ້ອງເອີຍເນາະ ພໍດີບ່າວແກ້ວເຂົ້າມາແຕ່ເຊົ້າ ພີ່ນ້ອງເອີຍເນາະ. ພໍດີຂຶ້ນມາຫາພໍ່ຊ່າງກັບແມ່ສຸກຄືເກົ່າ. ຄັບ ທັກທາຍສະບາຍດີ ແລະ ສະບາຍດີເດີ ສະບາຍດີ ຊ່ວງບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ. ພໍດີຂຶ້ນມາກໍເຫັນພໍ່ຊ່າງກັບແມ່ສຸກດຶງທໍ່ນ້ຳບາດານ ພີ່ນ້ອງເອີຍເນາະ. ເພິ່ນຈະເອົາໄດລົງ ພີ່ນ້ອງເອີຍເນາະ. ພໍດີທໍ່ຫັກເບິດ ເປັນທ່ອນເປັນທ່ອນເລີຍ ພີ່ນ້ອງເອີຍເນາະ. ຈັກຊິໃຊ້ງານໄດ້ຢູ່ບໍ່ບັດນີ້ເນາະ. ກະເພິ່ນກໍກຳລັງວ່າເອົາໄດລົງ ແຕ່ວ່າບໍ່ໄດ້ຜົນ ພີ່ນ້ອງເອີຍເນາະ. ພໍດີທໍ່ຫັກ ຫັກຍ້ອນ ພີ່ນ້ອງເອີຍເນາະ. ແລ້ວກະຕອນນີ້ເພິ່ນກຳລັງລອງໄດອີກ. ສະບາຍດີເດີແມ່ສຸກເດີ. ຍັງຄືໜ້າເສົ້າໆແທ້. ສະບາຍແດ່ໃດ ບໍ່ສະບາຍບໍ່ແມ່? ໃຊ່. ອ້າວ ບໍ່ແມ່ນຕິດຕິ ຕິດນຳພໍ່ຊ່າງແລ້ວບໍ່ຈັກນີ້ ພໍ່ຊ່າງເຊົາແລ້ວຕິ. ອ້າວ ຄືມິດສວຍມ້ອຍຫວາ? ໃຊ່ ຕາຍແລ້ວບໍ່ແກ້ວ. ໂອ້ຍ ຕາຍແລ້ວ. ສະບາຍດີເດີພໍ່ເດີ. ເຈົ້າ ສະບາຍດີ. ງານເຂົ້າແລ້ວ ດຶງທໍ່ມື້ເຊົ້າ ມື້ຄືນນີ້ ດຶງຂຶ້ນມາໄວ້ ຊິເອົາໄດລົງ ທໍ່ຫັກ ທໍ່ຫັກພຸ້ນ ຕົກລົງລຸ່ມພຸ້ນ ແລ້ວກະຊິຫາແນວແຍ່ເອົາແລ້ວບາດນີ້. ໂອ້ ຊິໄປຫາຕັດໄມ້ຈັ່ງໄຟແຫຼະ ງານເຂົ້າແລ້ວຈັ່ງວ່າ ແຕ່ວ່າມັນອັນນັ້ນຢູ່ນີ້ບໍ່ ນ້ຳເຂົ້າຢູ່ນີ້ບໍ່ ຢ້ານມັນຊັອດລະບໍ່ຈັກ ຈັ່ງວ່າ ຟັງສຽງ ມີສຽງຢູ່ບໍ່? ດຽວນີ້ໄຟບໍ່ເຂົ້າຊື່ໆຢູ່ ເພາະວ່າມັນເປັນນຳສາຍນີ້ບໍ່ຈັກ ສາຍກະຢາມ ຢາມວານນີ້ກະຄືນນີ້ກະມາກະໄດ ຈຸ່ມສຽບໄຟກະໄດຮຽບຮ້ອຍ ເຊັກຄືນແລ້ວຈັ່ງເອົາລົງໄດ ເຊັກຄັກແນ່ແລ້ວໄດ ຈັ່ງເອົາລົງ ຢ້ານມັນເປັນນຳສາຍ ສາຍຂາດບໍ່ຈັກ ສາຍໄຟນີ້ບໍ່ໄດ້ ຫາກິນຢາເດີ ໄປງານນີ້ໄຂ້ ມຶງກະໄປບໍ່ໄດ້ອີກແລ້ວ ແລ້ວ ງານເຂົ້າແລ້ວ ນ້ຳກັບເມຍກະສູບບໍ່ໄດ້ ວ່າແລ້ວນະ ໄວ້ ຢາກສະບາຍເນາະ ຢາກສະບາຍ ແຮງທຸກອີກ ເອງບໍ່ມີນ້ຳໃຊ້ວ່ານີ້ ໂອ້ຍ ງານນີ້ເນາະ ຫຼາຍແລ້ວ ພໍດີ ເຈົ້າຊິໄປບ້ານນ້ອງອູ້ນ້ອງອີ່ຕິພໍ່? ກໍວ່າແນວນັ້ນແຫຼະວ່າ ອອກໄປເປັນອັນນີ້ມັນກໍຢູ່ແລ້ວ ໄປເພິ່ງເພິ່ນກ່ອນ ໃຫ້ເພິ່ນ ສຸຂະພາບໄຂ້ ໄປກໍຈະໄດ້ກັບມາແລ້ວ ໂດຍ ໂດຍ ເອົາພໍ່ ໂອ້ຍ ໄຂ້ສັບບໍ່ສະໝອຍ ເບິ່ງກ່ອນ ໄດ້ບໍ່ ມັນກະແບບນີ້ຊະພໍ່ ຄັນວ່າລາວບໍ່ສະບາຍກໍຢູ່ເບິ່ງລາວກ່ອນ ໂດຍ ຈະໜ້ອຍໄປປະກະຈະຊິຮູ້ບອກກາງເວັນກາງຄືນເວົ້າ ຄັນລາວຢູ່ດີມີແຮງແລ້ວກໍຈັ່ງໄປ ໂດຍ ກ່ອນ ເອີຍ ເນາະ ງານເຂົ້າອີກແລ້ວເນາະ ຊ່າງນີ້ເນາະ ງານເຂົ້າ ເຂົ້າເລື້ອຍແທ້ ຄິດວ່າຊິສະບາຍເນາະ ໂອ້ຍ ໄດ້ ມື້ວານກໍໄປຊື້ ເອົາເງິນແມ່ເພິ່ນແດ່ ເງິນເຈົ້າຂອງແດ່ ຍັງເຫຼືອ 50 ພັນ ໄປຊື້ເທື່ອເລັກເທື່ອໜ້ອຍ ຊື້ກາວ ຊື້ຂໍ້ຕໍ່ ອັນນີ້ກໍວ່າ ຍັງບໍ່ໝັ້ນໃຈແລ້ວບາດນີ້ ຄັນຍົວະຂຶ້ນໄດ້ກໍເອົາໂຕນັ້ນ ມັນໜັກນ້ຳເດ້ ຂອງແນວມັນມີວາວມັນປິດ ເຮົາດຶງຂຶ້ນໄປ ດຶງຂຶ້ນໄປ ບາດນີ້ມັນບວບ ບວບແລ້ວບໍ່ໄດ້ຕັດ ເມື່ອຄືນນີ້ບໍ່ໄດ້ຕັດ ເລີຍຄິດວ່າດຶງໄປເລີຍ ມັນຊິໄດ້ ມາຮອດເຄິ່ງມັນໜັກນ້ຳ ໜັກເຂົ້າ ໜັກເຂົ້າ ແລ້ວມັນຫັກປັດ ບາດດຽວຕົກຈຸ່ມລົງເລີຍ ຄົວນຳກໍບໍ່ທັນແລ້ວວ່າ ໄປແຍ່ເບິ່ງກັບເມຍ ເອົາໄມ້ຈັງໄຟນີ້ ລຳໜຶ່ງກໍປະມານໝ່ອງ 5 ແມັດ 6 ແມັດ ບໍ່ເຖິງ ອ້າວ ມັນຕົກຢູ່ປະມານ 8-9 ແມັດພຸ້ນ ຕໍ່ລົງໄປ ມັນບໍ່ມີເຊືອກບໍ? ເອົາ ວາວມັນຢ່ອນລົງໄປຕອນເຂົາສູບຫັ້ນເດ້ ມັນບໍ່ ປົກກະຕິມັນຕ້ອງມີເຊືອກລະວ່າ ແຕ່ລະບ່ອນເຂົາກໍຕ້ອງມີເຊືອກ ບໍ່ ມັນເປັນທໍ່ໂຍກນີ້ ມັນບໍ່ມີເດ້ ມັນບໍ່ຄືເຮົາ ເຮົາເຮັດເອງເຮົາເດ້ ເພາະວ່າເຂົາມີວາວ ວາວແລ້ວເຂົາກໍປ່ອນທໍ່ໂຕນີ້ລົງໄປ ອາໄສອັນວາວນັ້ນ ເວລາມັນຍອກລົງໄປແລ້ວ ອາໄສມັນແຍ່ດັນຂຶ້ນມາ ເວລາເຮົາດຶງນີ້ມັນຂຶ້ນ ມັນສູບ ວາວມັນແລ່ນຂຶ້ນຊື່ໆ ໂຕນັ້ນ ມັນຫັກຄາຢູ່ ຄັນວ່າກຳນົດໄດ້ປະມານສາມທ່ອນນີ້ແຫຼະ ໂດຍ ຢູ່ນີ້ ບັນນາ ມັນຂຶ້ນເທິງນີ້ສອງທ່ອນນີ້ 8 ແມັດ ຂ້ອຍມາໄລ່ເບິ່ງ ບັດນີ້ 8 ແມັດ ອັນເຂົານັ້ນເຂົາເອົາຂຶ້ນລົງໄປ ເຂົາລົງໄປນີ້ ຢ່າງລົງໄປນີ້ ມັນກໍຈະບໍ່ສູງດອກ ເພາະວ່າຢ່າງເບິ່ງນ້ຳເບິ່ງຫຍັງ ເຮົາກວດເບິ່ງ ມັນກໍຍັງຢູ່ສູງຢູ່ ໂດຍ ມີແຕ່ເຮົາຊິຄ່ອຍແຍ່ເບິ່ງ ເອົາໄມ້ຈັງໄຟແຍ່ເກາະເບິ່ງຂຶ້ນ ທໍ່ຂຶ້ນແລ້ວ ແລ້ວລະ ມີແຕ່ວິທີດຽວ ຄັນວ່າໃຊ້ໄດ້ບໍ່ໄດ້ຄືເກົ່າ ກໍມີຊິຕໍ່ວາວໃຫ້ເພິ່ນຄືນ ພໍໄດ້ເພິ່ນສູບຄືເກົ່າຫັ້ນແຫຼະ ມັນ ຂ້ອຍຢ້ານມັນເປັນນຳສາຍນີ້ນະ ເພາະຄືວ່ານີ້ມັນອອກຢູ່ບຸດໆຢູ່ ວານນີ້ກໍອອກ ບັດເວລາເຮົາເຮັດເຮົາຫັນນີ້ຮຽບຮ້ອຍເລີຍ ພໍກໍຈຸ່ມລົງໄປ ນ້ຳກໍອອກຄືເກົ່າຫັ້ນນະ ບັດນີ້ບັດເຮົາ ມັນປົກກະຕິແລ້ວ ເຮົາກໍເລີຍວ່າ ເອົາລົງນ້ຳ ເອົາລົງນ້ຳ ເພິ່ນວ່າຄິດວ່າຊິໄດ້ ວ່າຊິໄດ້ອາບນ້ຳຕອນເດິກ ສຸດທ້າຍມາພັດແລ້ວ ຕອນລົງລະມີຢູ່ບໍ່ນ້ຳ? ມີຫັ້ນແຫຼະນ້ຳ ຕອນລົງມີຫັ້ນແຫຼະ ນ້ຳຍັງຢູ່ 7-8 ແມັດພຸ້ນແຫຼະນ້ຳ ປະມານຕົວນີ້ແຫຼະ ແດງໆນີ້ແມ່ນເບິດແຫຼະ ແຕ່ຂາແດງນີ້ ຂອງຂ້ອຍຊື້ເຊືອກກໍປະມານໝ່ອງ 7 ແມັດ 8 ແມັດເດ້ 6 ແມັດ 7 ແມັດ ມັນຕ້ອງຂຶ້ນມາ ຍັງບໍ່ໄດ້ໜ້ອຍໆ ກໍຕ້ອງໄດ້ແອ່ງໜຶ່ງ ໂອ່ງໜຶ່ງຫັ້ນນະ ຄັນວ່ານະມັນຍັງເບິດ ບັດນີ້ບ່ອນທໍ່ຫັກຄານີ້ ໂຕນີ້ພຸ້ນແຫຼະ ໄປຫາຂອດໂຕເດັ່ງໂຕພຸ້ນເດ້ ແມ່ນ ປະມານພຸ້ນແຫຼະ ລາຄາ ກໍເບິ່ງເຮົາໃສ່ມື້ວານນີ້ ກໍຄືນ້ຳຊິບໍ່ແຫ້ງເນາະ ມັນອອກບໍ່ແຫ້ງ ທຳມະດາມັນດົງຂຶ້ນໂລດເລີຍ ແມ່ນ ທຳມະດາມັນຊັດຈວດໂລດໃດ ຕາຍເຮັດນອນໄດ້ ໂອ້ຍ ຊ່າງເປັນເວີຍ ບໍ່ຄິດຂັດໜ້າຢູ່ ບໍ່ ໄປ ເອົາໄປເອົາມາ ເສຍເງິນຕື່ມອີກ ເສຍໄດ້ອີກ ບໍ່ ເມຍກໍເປັນໄຂ້ແລ້ວ ລາວກໍດີ ນອນຖ້າວ່າ ຊ່ວງໄຂ້ມາກໍຜົວປຸກວ່າດຶງທໍ່ຊ່ອຍແດ່ວ່າ ກໍດຶງທໍ່ ເພາະວ່າທໍ່ຫັກ ເບິດກຳລັງໃຈເລີຍລາວກະ ໃສ່ໝ້ອຍເນາະ ເອົາບໍ່ແຕດບໍ່ຕິດຫຍັງເລີຍ ເປັນໃດກໍສາຍໄຟຂາດບໍ່? ເປັນນຳສາຍໄຟແລ້ວເບິ່ງ ໃຫ້ຂີ້ຄ້ານແກະ ເອີຍ ສາຍໄຟນີ້ເຮົາກໍໃຊ້ປົກກະຕິຢູ່ ແຕ່ຢ້ານແຕ່ບ່ອນຕໍ່ນີ້ແຫຼະ. ຢ້ານບ່ອນຕໍ່ນີ້ແຫຼະມັນຊັອດ. ຈັງຫວະ ໂອ້ ຂຽນຄັກຢູ່. ແມ່ສຸກນັ່ງ ນີ້ໃຫ້ເພິ່ນໄປຂໍຕັດໄມ້ຈັງໄພນຳສ່ຽວເພິ່ນຫັ້ນແຫຼະ ໄດ້ອີກລຳໜຶ່ງຊິມາຕໍ່ ຊິມາແຍ່ເອົາທ່ອນໂຕມີວາວຫັ້ນແຫຼະຂຶ້ນ. ຄັນມັນຂຶ້ນໂຕນັ້ນໄດ້ແລ້ວກໍຕໍ່ວາວໃໝ່ ຕໍ່ທໍ່ໃໝ່. ໂອ້ຍ ນ້ຳແຮງອຶດແຮງໄດ້ ເພິ່ນແຮງອັນນັ້ນ ຄິດວ່າມັນຊິໄດ້ ບໍ່ໄດ້ຕິບັດນີ້ເນາະ ບໍ່ໄດ້. ໂອ້ ໝັ້ນໃຈວ່າຊິໄດ້ຄັ້ງນີ້. ໂອ້ ໄດ້ກໍຈັກເທົ່າໃດຊົ່ວໂມງ ຂ້ອຍກໍໄດ້ ໄດ້ແລ້ວ ແລ້ວກໍເຊັກ ຄືວ່າໄດ້ວານນີ້ມັນອອກຢູ່ ອອກ ບັດນີ້ຕອນເຮົາຮັດອັນນີ້ຮຽບຮ້ອຍ ເຮົາກໍເອົາລົງພູອີກ ກໍໄດ້ອີກ. ນ້ຳໃສ່ຈົນມັນຖ້ວມມາພີ້ ກໍສັດຈາດຈາດ ເອີ ໂອເຄແລ້ວ. ເຈົ້າຕໍ່ໂຕນີ້ ແມ່ນ ຍັງບໍ່ທັນຕໍ່ຍາວບໍ່? ບໍ່ ບໍ່ໄດ້ໃສ່ຍາວເລີຍ ກໍຍັງໄດ້ຄືເກົ່າ. ເອົ້າ ຂ້ອຍວ່າໂອເຄແລ້ວ ປົກກະຕິແລ້ວ ມາກະປຸກເມຍ ແລ້ວກໍດຶງທໍ່ໂຕນັ້ນຂຶ້ນ ທໍ່ໂຕນັ້ນຂຶ້ນ ກໍວ່າມັນຫັກ ກະມັນຫັກຫຼາຍ ມັນກະມາໄລ່ແລ້ວ ມັນຍັງອັນນັ້ນຢູ່ ເຮົາຍັງໃຊ້ໄດ້ຢູ່. ລົງໄປກໍໄດ້ນ້ຳມັນຂຶ້ນ ລົງໄປວ່າເຊັກຮຽບຮ້ອຍ ຕໍ່ໄຟວ່າຊົ່ວມ້ອຍ ເອົ້າ ປຸກເມຍ ເຮີ້ຍ ບໍ່ໄດ້ໄດ້ນ້ຳນີ້ ເຮັດແນວໃດວະ? ເຊັດຄັກບາດນີ້ວະ ນ້ຳບໍ່ມີ ຄິດວ່າຊິໄປພຸ້ນແຫຼະ ໄປຍູ້ເອົາຢູ່ຊ່າງ ມັນຫາບຢູ່ພຸ້ນແຫຼະ ມາໃຫ້ເມຍຫາບຕໍ່ອີກ ເພື່ອຊິແປງໄດ້ນີ້ແຫຼະ ຊ່ຳລາວຊິເວົ້າແຫຼະ ຢ່າມັນວະ ຊິເອົາໃສ່ຖັງມາ ບັນຫາແຕ່ໂຕຫ້ອງນ້ຳນີ້ແຫຼະ ເອົາອອກມາໃຊ້ເບິດລະ ບໍ່ມີຄັກພຸ້ນແລ້ວບາດນີ້ ຕ້ອງໄດ້ເຂົ້າປ່າພຸ້ນແຫຼະ. ເອີ ເຂົ້າປ່າພຸ້ນແລ້ວ. ເປັນຈັ່ງໃດ ມັນເປັນລະ ຢາກສະໜຸກຄືເຈົ້າວ່າແຫຼະ. ແມ່ນນັ້ນແຫຼະ ຄິດວ່າພໍ່ຊ່າງກັບແມ່ສຸກນີ້ເນາະ ເປີດໄດ້ປຶບ ແລ້ວກະນ້ຳອອກຈົວ ແລ້ວກະອາບແບບຄັກຫັ້ນນະ. ເອີ ຊິມາຫົດອັນນີ້ແລ້ວ ແຜນການເພິ່ນວ່າຊິມາປັບອັນນີ້ໄວ້ ແລ້ວກະ ນະ ປັບໜ້າບ້ານນີ້ແຫຼະ. ເອີ ຜົນສຸດທ້າຍບໍ່ໄດ້ພົ່ນຊ້ຳ ພີ່ນ້ອງເອີຍ. ໂອ້ຍ ເປັນນ້ຳລໍລຸ້ນມ່ວນພົ່ນນະວານນີ້. ໂອ້ຍ ສູບກໍບໍ່ໄດ້ສູບບັດນີ້. ເອີ ຄິດວ່າ ທໍ່ກໍຫັກ ຊິບໍ່ໄດ້ສູບຫວາ ບໍ່ແນ່ໃຈເລີຍ ຈົນໄປຫາຊື້ກາວ ຊື້ທໍ່ ຂໍ້ຕໍ່ນັ້ນອັນນີ້ ຈົນລາວໄດ້ລົງທຶນ ພີ່ນ້ອງເອີຍເນາະ ຊື້ເຊືອກ ຊື້ກາວ ຊື້ທໍ່. ອັນນັ້ນແມ່ສຸກມັນ 70 ປາຍພັນພຸ້ນໃດ໋ ເງິນເພິ່ນແສນໜຶ່ງເບິດແລ້ວ ລາວກໍດີ ຍັງເຫຼືອ 30 ພາດພໍ່ຊ່າງອີກ ເບິດແສນປາຍ ຍັງເຫຼືອ 50 ພັນ ມາເວົ້າສູ່ເມຍຟັງ ລາວກໍເຮັດສະຫງອກ. ໂອ້ ເຊືອກກໍຂາຍບໍ່ແພງໜຶ່ງ ໂອ້ຍ ຂ້ອຍວ່າ ຕໍ່ມັນກໍບໍ່ຫຼຸດ ໃຄແຕ່ມັນບໍ່ໄດ້ໄປຮອດໂຮງຮຽນ ຄ່ານ້ຳມັນລົດຍັງແຮງເວນອີກ ຈັ່ງໃດລະ ແລ້ວ ກໍພັນຄັກອີ່ຫຼີ ພັນອີ່ຫຼີ ເບິ່ງຄັກ ບໍ່ໄດ້ເຂົ້າເດ້ຫາ ບໍ່ແກ້ວ ນ້ຳບໍ່ເຂົ້າດອກຫາ ຄັນນ້ຳເຂົ້າມັນຈະເປັນນັ້ນຫາ ບໍ່ເຂົ້າຫານ້ຳ ຢ້ານມັນຕາຍເດ້ ຈັງຫວະນີ້ແຫຼະ ເບິ່ງນີ້ແຫຼະ ຂ້ອຍກະ ມັນຍາກໄດ໋ ຂອງຕາບໍ່ເຫັນນີ້. ແມ່ນ ອັນນີ້ແຫຼະ ຄັນເວົ້ານຳກັນໝ່ອມໆ ກໍຍັງພໍແຮງ ໂຕນີ້ມັນລະບົບໃດພັດແມ່ນຢູ່ດອກວ່າຈະຕໍ່ນັ້ນອັນນີ້ ມັນຢູ່ແຕ່ໃນພຸ້ນ. ສາຍໄຟມັນຂາດບໍ່ ບໍ່ວ່າຂາດໄວແທ້. ເກົ່າເພິ່ນວ່າຊິໄປຫາການຄຽດ ຂ້ອຍບໍ່ໄປກໍຢ່າ ບໍ່ສຳບາຍ ປານນັ້ນກໍບໍ່ສຳບາຍອີ່ຫຼີ ນອນຄ້າງຢູ່ ກິນຢາເຊົາ ຫຼືແນວໃດ. ເຮົາກໍຈົນ 12 ໂມງໄດ້ເຮັດນ້ຳໆນີ້ໄດ້ ຄືນນີ້ໄດ້ ຂ້ອຍນອນໜ້ອຍໆເດ້ ໃສ່ວ່າບໍ່ເຮັດວ່າ ປະໂຕວ່າ ຕໍ່ທໍ່ເຊັກອັນນັ້ນອັນນີ້ ເຮັດເກະໃສ່ ຄິດວ່າປົກກະຕິແລ້ວວ່າ. ແຕ່ເກົ່າມັນມີເຫຼັກເດ້ ເພິ່ນໃຊ້ເຫຼັກ ຂອງເຂົາມ້າງແລ້ວເຂົາບໍ່ໄດ້ຫົວຊາ ເຂົາປະໄວ້ ເກັບມາໃຊ້ຍັງມີບັນຫາຢູ່. ບາ ຖືກເລກໃຫ້ດີກວ່າ ຊິເອົາໃຫ້ເມຍໃຫ້ມັນແລ້ວຊະ. ເທົ່າໃດລາຄາໄດນີ້? 6-7 ແສນປາຍນີ້ແຫຼະ ຫັກ ມັນຍາກນຳທໍ່ກັບສາຍໄຟອີກ ເຊືອກໜຶ່ງວ່ານັ້ນ ພັນ ໄລ່ລ້ານ ບາດ ໄລ່ລ້ານປາຍ ພັນປາຍ ຕໍ່ແຕ່ໄດຫັ້ນພັນປາຍ ພັນປາຍເນາະ. ແມ່ນ ຊື້ສາຍໄຟກັບຂໍ້ຕໍ່ຫັ້ນແຫຼະ. ຄັນວ່າຊື້ອັນນັ້ນ ຄືຈະເວົ້າຊື້ເຊືອກຢອດ ອັນນັ້ນນະ ມັນຫຍັງສາຍຢາງລົງ 2,000 ຈັກບໍ່ຈັກພໍ ຜົມຈັກແຫຼະ. ແຕ່ເກົ່າແຕ່ເຮົາອັນຢູ່ເຮືອນນະ ໄດແບບນີ້ຫັ້ນແຫຼະ. ແຕ່ວ່າຖ້າເຮົາຕ້ອງໃສ່ທໍ່ ທໍ່ອັນໃດ ອັນອ່ອນ ທໍ່ອ່ອນ ສົບເຂົ້າໄປແມ່ນບໍ່? ແມ່ນ ກະ ສົບເຂົ້າໄປ ປຶບ ແລ້ວກະດຶງຂຶ້ນມາ ຂຶ້ນມາເລີຍ. ເຫັນຢູ່ ຫຼາຍຫຼັງຢູ່ໃສ່ ມັນງ່າຍກວ່າ. ອັນນີ້ເຮົາໃສ່ເປັນທໍ່ແປັບແບບນີ້ ມັນບໍ່ຢາກຂຶ້ນເດ້ນ້ຳ. ຈັ່ງວ່າ ມັນມີຄວາມດັນບໍ່? ແມ່ນ. ຈັ່ງວ່າ ມັນຢາກຜິວ. ນີ້ຂາດອີ່ຫຼີ ສາຍໄຟຂາດອີ່ຫຼີ ບໍ່ແກ້ວ. ສາຍໄຟຂາດບໍ່? ແມ່ນ. ເຫັນບໍ່? ສາຍໄຟຂາດອີ່ຫຼີ. ຕໍ່ແລ້ວລໍລຸ້ນບາດນີ້. ລໍລຸ້ນເບິ່ງ ລໍລຸ້ນຄືເກົ່າແລ້ວ ຊິຫາສາຍຢາງມາໃສ່ ມາໃສ່ ຄັນບໍ່ໃສ່ແປັບຄືເກົ່າ. ເສຍເງິນ 50 ນີ້ພໍບໍ່? ລອງເບິ່ງກ່ອນ ຕໍ່ລອງເບິ່ງໂຕນີ້ກ່ອນ ຈົນວ່າມັນໝັ້ນໃຈພຸ້ນລະ. ຂ້ອຍກໍບໍ່ເມື່ອຍແຫຼະ. ລອງຕໍ່ເບິ່ງດູ ຕໍ່ໜ້ອຍໜຶ່ງນີ້ນະ ເຮົາລອງຈຸ່ມເບິ່ງແລ້ວມັນອອກບໍ່? ໂອ້ຍ ແລ້ວເຮົາຈຶ່ງເຮັດ. ຄັບ. ບໍ່ໄດ້ແລ້ວກໍຢ່າແລ້ວ ເຮັດໂຕໃໝ່ແລ້ວ ເອົາທໍ່ຂຶ້ນໄວ້ແລ້ວກໍເຊັກວຽກໃໝ່ແລ້ວ. ຂ້ອຍກໍດີ ເມື່ອຍແລ້ວ ເມື່ອຍແລ້ວ ວານນີ້ກໍລຸຍນີ້ກໍໜ້ອຍດຽວນະ ຊ່ຳນີ້ກໍຂາດຍ້ອນບໍ່? ແປກປະຫຼາດເທີ. ໄກກໍໄປ ຄັນບໍ່ມີຢາງ ລາວຫາມໄກ່ໄປໃສ? ລາວນອນຢູ່ໜ້ານີ້ ໄກ່ດື້. ເບິ່ງກ່ອນ ຕໍ່ເບິ່ງກ່ອນ ຕໍ່ລອງເບິ່ງ ຕໍ່ເບິ່ງ. ອັນນີ້ຄັນວ່າອັນນີ້ຂາດອີ່ຫຼີ ຄັນອັນນີ້ບໍ່ຂາດອີ່ຫຼີ ກໍຖືວ່າມັນຕາຍ ສາຍໄຟ ບໍ່ອ່ອນກັບແຂງ ສາຍໄຟກໍຈະອັນນັ້ນແດ່ເດ້ ມັນກະ ມັນຈະເປື່ອຍ. ມັນບໍ່ຄືໝໍ້ແຂງເລີຍເດ້. ມັນກໍເດີ ຢຳກ່ອນ ເມື່ອຍເວີຍ. ຄືບໍ່ລອງຈຸ່ມກັນເລີຍ? ບໍ່ ເບິ່ງໄຟກ່ອນຈັ່ງຈຸ່ມ. ຊິຈຸ່ມແນວໃດ ສາຍໄຟຍັງບໍ່ໄດ້ຂຽນ. ລອງເບິ່ງມັນປິ່ນກ່ອນ ມັນຈວດກ່ອນ. ຫັ້ນເດ ອຸ້ຍ ໂອ້ໂຫ ເອົາອີກ ເອົາອີກ ລອງມາດູເດີ ມັນຕີງແລ້ວເດ້. ໂອ້ ສາຍໄຟຂາດ ສາຍໄຟ ຂ້ອຍເວົ້າແລ້ວ ມັນເປັນເນາະ ສາຍໄຟ ເຈົ້າບໍ່ເຊື່ອຂ້ອຍ. ໂອ້ ຈຳເພາະສະໝ້ອຍຢູ່ ເມຍວ່າແງງມັນ ສະໝ້ອຍໄດ້ບໍ່ ມັນບໍ່ເນາະ ມັນບໍ່ຕີງ ມັນບໍ່ຕື່ນບໍ່? ເອົາລະ ແມ່ນ ສາຍໄຟແລ້ວຈະຂາດເນາະ. ສາຍໄຟຂາດ ຂ້ອຍວ່າແລ້ວ ສາຍໄຟຂາດ. ມັນກໍໄດ້ງົມສາຍໄຟອີກແລ້ວ. ໂອ້ຍ ເຫັນບໍ່ ກອກໆ ກຣອກໆ ເນາະ. ໄປເອົາທີມເຂົ້າມາ ລັອກມາຂຽນກ່ອນ. ພໍດີເນາະ ສາຍໄຟຂາດ ແລ້ວກໍເພິ່ນຊິຂຽນອີກ ຂຽນ ສາຍໄຟຂາດ ສຽວລົງລອງເບິ່ງ ພ້ອມໄດ້ ເນາະ ສາຍໄຟຂາດ ຈະອອກອີກບໍ່? ສາຍໄຟ ທຳອິດນຶກວ່າມັນຕາຍແລ້ວພີ່ນ້ອງເອີຍເນາະ. ບັດນີ້ລອງອີກເທື່ອນີ້ຍັງເປັນນຳສາຍໄຟຂາດພີ່ນ້ອງເອີຍເນາະ. ຂຽນຄັກລອງເບິ່ງ ວ່າບາດນີ້ ມັນຂາດງ່າຍເດ້ ມັນຜ່ອຍແລ້ວ. ໂຢ ບໍ່ເອົາຢູ່ຮ້ານ ໄປເອົາຮ້ານໃໝ່ໂລດ. ລອງເບິ່ງອີກພີ່ນ້ອງເອີຍເນາະ ກະຕໍ່ສາຍລຽບຮ້ອຍແລ້ວ ເບິ່ງເດ້ ອອກແລ້ວເດ້ບາດນີ້ ຫັ້ນ ກໍສ່ຳນີ້ແຫຼະ ນ້ຳບໍ່ຫຼາຍ ກໍສ່ຳນີ້ແຫຼະເນາະ. ແມ່ນ ເອົາລົງບາດນີ້. ໄດ້ຊື້ອັນນີ້ອີກແລ້ວ ສອງສາມທ່ອນນີ້ ຂໍຕໍ່ຊື້ນີ້ ໄດ້ຊື້ອັນນີ້ເດ້ ທໍ່ນີ້ບໍ່? ເອີ ນີ້ແຫຼະ ນີ້ຂໍຕໍ່ນີ້ແຫຼະ ໄປເອົາຊື້ກັບກາວ ກາວຕົວນັ້ນມັນຄືຢາກເບິດຄຸນເບິດຫຍັງ. ອໍ ຕິດບໍ່ໝັ້ນໃຈ ຂ້ອຍຊິອອກໄປຊື້ ເຈົ້າຊິຖ້າຂ້ອຍຢູ່ນີ້ບໍ່? ຂ້ອຍໄປເອົາຄາວດຽວ ຢູ່ໃນຮ້ານໃກ້ໆນີ້ແຫຼະ. ໂດຍ ຂ້ອຍວ່າຊື້ທໍ່ນະດີກວ່າ. ດຽວມັນບໍ່ມີເງິນນີ້ເຮັດໄດ້ ແຕ່ວ່າອັນນັ້ນໄດ້ກະມີແຕ່ ຈັກຊິໄດ້ໃດຂ້ອຍ. ມັນຂຶ້ນຢູ່ບໍ່ນີ້? ອັນໃດ? ຂຶ້ນຢູ່ບໍ່? ຂ້ອຍວ່າມັນບໍ່ຂຶ້ນ ຄືວ່າມັນບໍ່ແຮງປານໃດ. ວ່າຊິໄປຊື້ທໍ່ບໍ່? ໄປຊື້ທໍ່ກໍໄປຊື້ທໍ່ ກໍບໍ່ ເຮົາກໍບໍ່ພາເອົາລົງ ເງິນນີ້ແຫຼະ ຈັກເທົ່າໃດ ຈັກແມັດເທົ່າໃດ. ເຈົ້າລອງມາດູນີ້ ເອົາທໍ່ນີ້ລອງຕໍ່ ແລ້ວກໍມັນຂຶ້ນບໍ່? ໂອ້ ທໍ່ນີ້ມັນຈະແຕກໄດ້ ກ່ອນເດີ. ມັນຊິຂຶ້ນຢູ່ບໍ່? ລົມກ່ອນ ກະມັນຂຶ້ນແລ້ວກະ ມັນເປັນນ້ຳໆ ມັນນ້ອຍບໍ່ ຫຼືເປັນແນວໃດ? ກໍລອງເບິ່ງ ຖ້າວ່າມັນຂຶ້ນແລ້ວກະໂອເຄ ມັນຂຶ້ນຮອດພຸ້ນນະ. ເບິ່ງຕົວຈິງກ່ອນ. ທາງໃດເນາະ ອັນນີ້ກໍດີ. ລອງເບິ່ງ ຄືບໍ່ໃສ່ກາວກ່ອນ ມັນຜິວກໍມັນບໍ່ອອກເດ້. ບໍ່ ໃສ່ບໍ່ໄດ້ດອກ ເຮົາຍັງອັນນັ້ນ ຍັງບໍ່ໝັ້ນໃຈດອກ. ມີວຽກໄປສັງຊິໃຫ້ດຶງຢູ່ນີ້ກໍບໍ່ໄດ້ແລ້ວ. ລອງເບິ່ງ. ມັນຊິຊັດບໍ່? ຊັດຢູ່ ໂອເຄ ຫັ້ນເດ ຊັດຢູ່. ໂອ້ ເອົາອີກ. ໃຊ່ເວີຍ ມັນຕັນຫັ້ນບໍ່? ເດ້ ມັນອອກຂ້າງລຸ່ມ. ປາໂຕ ວ່າມັນຕັນຮູນີ້ບໍ່ຈັກ. ບໍ່ຕັນ ບໍ່ຕັນນະ ມັນອອກຢູ່ລຸ່ມພີ້ ນີ້. ອອກຢູ່ນີ້? ແມ່ນ ນີ້ຢູ່ລຸ່ມ. ອອກນີ້ ອອກນີ້ແລ້ວ ມັນຕ້ອງ ວະ ມັນຕ້ອງແຮງກວ່າຫັ້ນນະ ເບິ່ງກ່ອນ. ເອົາເບິ່ງອີກ ຫຼືວ່ານ້ຳບໍ່ມີບໍ່? ບໍ່ແມ່ນ ນ້ຳເບິດ ມັນບໍ່ກ່ຽວ ກີ້ນີ້ມັນອອກຮອດພຸ້ນແລ້ວ. ຢ້ານນ້ຳມັນເບິດ. ໄດ້ຢູ່ດອກ ແຕ່ມັນອອກຢູ່ພີ້ ພີ້ ພີ້ ນີ້ໆ ມັນອອກບ່ອນຂໍ້ຕໍ່ ນີ້ບ່ອນນີ້. ອອກຢູ່ພີ້ແຫຼະ ອອກ. ບໍ່ ມັນຢູ່ພີ້ໃດ ມັນສີດຢູ່ພີ້ໃດ. ຈັ່ງວ່າເບິ່ງກ່ອນ. ແຕ່ວ່ານ້ຳແຮງຢູ່ ມັນດັນຂຶ້ນແລ້ວ ຮອດພຸ້ນ. ເຫັນບໍ່? ພີ້ ໂອ້ ມັນອອກຢູ່ລຸ່ມພີ້. ມັນບໍ່ດັນຂຶ້ນ ມັນອອກຢູ່ລຸ່ມແລ້ວ. ຢູ່ລຸ່ມເນາະ. ແມ່ນ ນີ້ໆໆ ມັນອອກນີ້ພີ້ ປ່ອງນີ້ ເຫັນບໍ່? ປ່ອງ ປ່ອງລຸ່ມ. ເຫັນບໍ່? ນີ້ ຢູ່ລຸ່ມໄດ໋ ນີ້ໆໆ ມີປ່ອງນີ້ ມັນອອກ. ເຮັດງານເຂົ້າແລ້ວ ມັນກະບໍ່ໄດ້ເອົາລົງແລ້ວມື້ນີ້ນະ ໄດ້ສ້ອມເຊັກເບິ່ງເບິດ. ແຕ່ມັນດັນຢູ່ ດັນແຮງຢູ່ ມັນດັນ. ໂອ້ ມັນອອກໃນຮູນີ້ເນາະ. ແມ່ນແຫຼະ ມັນອອກໃນຮູ. ເອົ້າ ບໍ່ມີນັອດເນາະ. ນັອດອອກແລ້ວ ຈີນີ້ໄປຈັກອັນນີ້ ເກົ່າຂ້ອຍຫັນໃສ່ເບິດແລ້ວໄດ໋ ນັອດໄດ໋. ບໍ່ມີນັອດ ມັນອອກທາງນັອດນະ. ມັນເຊັກມັນ ມາ ຈັກພະຍາດມັນລະ ປະຢູ່ນີ້ລະ ເຮັດນຳໃໝ່. ຂ້ອຍເມື່ອຍແລ້ວ ນ້ຳແປງນີ້. ໂອ້ຍ ອົດເອົາ ຈັກໜ້ອຍກໍໄດ້ລະເດ້ ມັນກໍບໍ່ໄດ້ເພທາງອື່ນ. ແປງເມຍກ່ອນ ໃຫ້ເພິ່ນກິນຢາກ່ອນ. ໄປ ໄປ ໄປໃຫ້ແມ່ສຸກກິນຢາບັດນີ້ພີ່ນ້ອງເນາະ. ຈັກເພິ່ນເຮັດກິນຫຍັງ ກິນໜຶ້ງເຂົ້າ. ໂອ້ ລາວນອນ ນອນອີກແລ້ວ. ໂອ້ ບໍ່ໄດ້ໄປທາງໃດແລ້ວ ມື້ນີ້ເມືອເຮັດງານກໍບໍ່ໄດ້ເມືອແລ້ວເນາະ ຊິເຝົ້າກັນຢູ່ນີ້ແຫຼະ. ເຈົ້າຕ້ອງໄດ້ໂຈະກ່ອນ. ໂອ້ ລາວບໍ່ສະບາຍເດ້. ຄືນນີ້ກໍບໍ່ໄດ້ກິນເຂົ້າແລງເລີຍ. ພໍໄດ້ນຳເຂົ້າ 4-5 ເມັດພຸ້ນລະ ສັກນຳໃດ໋ ຈັ່ງໄດ້ເຊົາໃດ໋ ປວດເບິດຂີ້. ເຈັບຄໍໃດ໋. ເອົາຢູ່ຂ້າງນຳດູ ຄືວ່າຄັກແທ້ ນອນໜ້າບິດຄັກແທ້ຫວາ. ສຸກ ໄຂ້ຕອນເຊົ້າບໍ່? ອໍ ໂອ້ຍ ຄັກ. ຮະ? ໜາວ. ໜາວ. ເອົ້າ ໜາວຄືນອນແບບນີ້ ໜາວຄືໂຄມຜ້າເລີຍຫວາ? ໂຄມຜ້າເປັນໃດ? ໜັກບໍ່? ໜັກລະໄປໂຮງໝໍໄດ້ນີ້. ໂອ້ຍ ຢາກໄປສັກຢາໂລດ. ສັກຢາເດ້. ຂ້ອຍໃສ່ສັກຢາໄດ້ຈັ່ງເຊົາເດ້. ໄປບໍ່ ໄປສີດຢານີ້? ບໍ່ ໂອ້ ຢ້ານບໍ່ ກິນຢາ. ນີ້ ໃສ່ຢານີ້ ເອົາ ໂຕນີ້ ນີ້ປາລານີ້. ປາລານີ້ ໂອ້ໂຫ. ເອົ້າ ປາລານີ້ແຫຼະ ເຂົາໃຫ້ວາງ ມັນ ກິນຢາປາລາກັບອັນນັ້ນເດ້ ກໍໄດ້ຄືກັນ ຄືຊັ້ນປາລາເຊຕາມອນ ຢາຕ້ານເຊື້ອ. ຄັນມັນມີ ເອົາໂຕນີ້ແຫຼະ. ຕົ້ມຫຍັງອັນນີ້ນະ ຕົ້ມນ້ຳຫຍັງອັນນັ້ນນະ? ໂອ້ຍ ພໍແລ້ວ ໄຂ່ຂົ້ວເອົາ ຂົ້ວ ອຶບ ໂດຍ ຕົ້ມໃສ່ໝໍ້ ເອົາໄຂ່ບໍ່ຕົ້ມໃສ່ໝໍ້ໜຶ່ງ. ໂອ້ຍ ເນາະ ມັນເຮັດແນວໃດສະບາຍ. ເອົາ ພີ່ນ້ອງເອີຍເນາະ ພໍດີ ໃຫ້ໄປຫາກິນຢາໃດ໋ ກິນເຂົ້າຫຼືກິນຢາໃດ໋ ເຈົ້າຢ່າຖືແລ້ວມັນບໍ່ໄດ້ເຊົາໃດ໋. ກິນເຂົ້າກິນຢາເດີ ບັດນີ້ແມ່ສຸກ ເຮັດອ່ອນແອເລີຍ ແຮງເຕັກແລ້ວພະຍາດ ມັນບໍ່ໄດ້ເຊົາງ່າຍໆເດ້. ຜົວເພິ່ນຈະໄປຫາເງິນນີ້ ເຮັດແນວໃດຊະ? ຫັ້ນ ໄປປະຕູເພິ່ນນອນໄຂ້ຢູ່ ເປັນບໍ່? ໂອ້ ບໍ່ໄດ້ເດ້ເວີຍ. ໂດຍ ໂດຍ ເຮັດຫຍັງຕໍ່ພໍ່? ຊິຕົ້ມນ້ຳ ຕົ້ມນ້ຳກິນ. ບໍ່ ເຈົ້າຊິໄປບໍ່ມື້ນີ້ບໍ່ ຫຼືບໍ່ໄປ? ໄປເບິ່ງກະຊວຍພຸ້ນແຫຼະ ເອົາທໍ່ນີ້ຂຶ້ນແລ້ວ ເຊັກອັນນີ້ແລ້ວພຸ້ນແຫຼະ. ຄັນວ່າມັນສົມບູນແລ້ວຈັ່ງຊິໄປ ຄັນວ່າເພິ່ນໃຫ້ໄປແຫຼະ ເພິ່ນ ເພິ່ນບໍ່ສະບາຍກໍບໍ່ໄປ. ເພິ່ນບໍ່ສະບາຍແລ້ວກໍເບິ່ງກັນ ເພິ່ນຕິດຕາມເບິ່ງ. ຄັນວ່າມັນສົມບູນແລ້ວກໍຮອບບ່າຍພຸ້ນແຫຼະ. ຄັນວ່າມັນຢູ່ ເພິ່ນວ່າ ໂດຍ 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 ເພິ່ນໃຫ້ໄປແລ້ວກໍເບິ່ງຕົວຈິງຫັ້ນແຫຼະ. ເຮົາກໍ ໂດຍ ໄປຫາເງິນແລ້ວບໍ່ໄດ້ມີເງິນໃຊ້ນີ້ ເຮັດແນວໃດ? ແມ່ນ ກໍໄປກະເຜົາກັນ ກະເຜົາຊື່ໆ ມັນກໍບໍ່ໄດ້ ມັນຕ້ອງດີ້ນລົນຫັ້ນແຫຼະ. ໂດຍ ເອົາເທົ່ານັ້ນນະເດີ. ຈ້າ ຂ້ອຍຊິໄດ້ກັບ ໂດຍ ປາກກ່ອນ. ເຈົ້າ ເພາະວ່າ ເຈົ້າ ຂອບໃຈ. ໂດຍ ກໍຂ້ອຍຈຶ່ງຊິມາຫາໃໝ່. ໂດຍ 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 ເຈົ້າ ເອົາ ພໍ່ແມ່ພີ່ນ້ອງເອີຍເນາະ ບ່າວແກ້ວກໍຊິຂໍໂຕເດີນທາງແລ້ວເດີພີ່ນ້ອງເດີ. ໂດຍ ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍ. ໂດຍ ບາຍບາຍ. ເອົາ ບາຍບາຍ. ເອົາ.